ຂອບລຳຂອງຄາບອນໂດຍສະເພາະເນາະ ນ້ຳໜັກຈະເບົາເນາະ ໂຕນີ້ເນາະ. ເພິ່ນຈະເສີມຮ່ອງລົມໃຫ້ມັນໃຫຍ່ຂຶ້ນເນາະ ເສີມຮ່ອງລົມໃຫ້ມັນໃຫຍ່ຂຶ້ນ ແລ້ວເຮົາຈະຕັ້ງແລັກຫຼຸດລົງເນາະ. ໂຕນີ້ຈະເປັນແລັກ 24 ແຫວນເນາະ ແລັກ 24 ແຫວນ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາເນາະ. ມື້ນີ້ເຮົາໄດ້ເຄື່ອງມາສອງຊຸດເນາະ. ໂຕນີ້ຈະເປັນຊຸດທີ່ລູກຄ້າຝາກມາເຊັກ 24 ແຫວນຄືນເນາະ. ສ່ວນໂຕນີ້ຈະເປັນຂອງລູກຄ້າເນາະ. ສ່ວນໂຕນີ້ກໍຈະເປັນຂອງລູກຄ້າຈອງແລ້ວເນາະ. ດຽວເຮົາຈະມາຣີວິວພໍຄ່າວໆເນາະ. ເພາະວ່າຊ່ວງນີ້ລະດູຝົນເນາະ ລະດູຝົນເຄື່ອງບໍ່ເຂົ້າ. ມີແຕ່ລູກຄ້າຝາກມາເຊັກ ຝາກມາແປງເນາະ. ເພາະວ່າຮອດລະດູລາແລ້ວກໍໜ້າຈະບໍ່ມີເວລາເນາະ. ເຮົາມາເຂົ້າຊຸດທີໜຶ່ງເນາະ. ຊຸດນີ້ຈະເປັນຊຸດ C2 ຊຸດ C2 ໃສ່ກັບ ໂຕນີ້ຈະເປັນແລັກ 24 ແຫວນເນາະ ແລັກ 24 ແຫວນ ໃສ່ກັບຖັງຄາບອນ. ໂຕນີ້ຈະເປັນຖັງຄາບອນດຳດ້ານເນາະ ຖັງຄາບອນດຳດ້ານ. ສ່ວນຂອບລຳເກັບສຽງ ໂຕນີ້ລູກຄ້າສັ່ງເປັນພິເສດເນາະ ເພິ່ນຊື້ມານອກເນາະ. ຈະເປັນຂອບລຳຂອງຄາບອນໂດຍສະເພາະເນາະ ນ້ຳໜັກຈະເບົາເນາະ ໂຕນີ້ເນາະ. ຂອບລຳຂອງຄາບອນໂດຍສະເພາະ ຖືວ່າງາມເລີຍເນາະ. ໂຕນີ້ແມ່ນບໍ່ໄດ້ຕິດເນາະ ເປັນຂອບລຳຂອງຄາບອນເລີຍ. ສ່ວນເກັບສຽງໂຕນີ້ຈະເປັນຂອງເກມເຕັກເນາະ ເກມເຕັກ ກວຍ CNC ເນາະ. ໂຕນີ້ນ້ຳໜັກເບົາ. ສ່ວນເກວັດລົມລູກຄ້າກໍປ່ຽນເປັນ ວັດເປັນ PSI ເນາະ ປົກກະຕິຈະວັດເປັນ MPA ເນາະ 30 MPA 40 MPA ໂຕນີ້ຈະວັດເປັນ PSI ເລີຍເນາະ. ສ່ວນກ້ອງຈະເປັນຂອງເວດຮັນເຕີເນາະ ເວດຮັນເຕີ. ໂຕນີ້ໄລຍະຊູມແມ່ນ 6-24 ເນາະ 6-24. ໜ້າເລນແມ່ນ 50 ເນາະ. ກ້ອງໂຕນີ້ໜ້າເລນແມ່ນ 50 ໜ້າເລນໃຫຍ່ເລີຍເນາະ. ໂຕນີ້ແມ່ນປັບຫຼາທາງຂ້າງເນາະ ປັບຫຼາທາງຂ້າງ. ປັບໄຟເສັ້ນເລັງແມ່ນຢູ່ຂ້າງເຮືອເນາະ ຂ້າງຊ້າຍເນາະ. ກ້ອງແມ່ນສາມາດປັບນອກໄດ້ເນາະ ປັບນອກ. ດຶງຂຶ້ນແລ້ວກໍປັບເນາະ ປັບນອກໄດ້. ສ່ວນໄກ ລູກຄ້າກໍປ່ຽນເປັນໄກສີແດງເນາະ. ກິບມືກໍເປັນກິບມືໃໝ່ເນາະ ຍັງອັນດຽວ ອັນສຸດທ້າຍເນາະ ລູກຄ້າເພິ່ນເອົາໄປແລ້ວ. ເຄື່ອງແມ່ນບໍ່ເຂົ້າເນາະ. ພິເສດຈຸດເດັ່ນແມ່ນ ໂຕນີ້ແມ່ນຖັງເນາະ ຖັງອາລູຈະເປັນຖັງ 0.7 ເນາະ ແລ້ວກໍເສີມ 24 ແຫວນ ແລ້ວກໍຂອບລຳໂຕນີ້ຈະເປັນຂອບລຳຂອງຄາບອນໂດຍສະເພາະເນາະ. ນີ້ ງາມເນາະ ໂຕນີ້ຖືວ່າຂອບລຳງາມ. ນ້ຳໜັກຈະເບົາເນາະ ເລົາລູກຄ້າໃສ່ເລົາຊຸບເປີເຮັດວີເນາະ ເລົາເປັນຊຸບເປີເຮັດວີຫ້າກຽວເນາະ ມີແຕ່ຫ້າກຽວ ເລົາຍາວ 40 ເຊັນເນາະ ໂຕນີ້. ຖືວ່າເປັນພິເສດ ລູກຄ້າສັ່ງພິເສດເນາະ ຂອບລຳເພິ່ນເອົາມາໃຫ້. ສ່ວນໂຕນີ້ເຮົາຊິມາຣີວິວເນາະ. ໂຕນີ້ຈະເປັນເຄື່ອງຂອງຮ້ານເຮົາເນາະ ທີ່ລູກຄ້າຊື້ໄປແລ້ວ ຊື້ໄປແລ້ວ ເພິ່ນຝາກມາໃຫ້ເຊັກຄືນເນາະ ເພາະວ່າລະບົບແຫວນເພິ່ນວ່າບໍ່ຄັກປານໃດເນາະ. ດີແທ້ເຮົາໃສ່ 4-5 ເດືອນແລ້ວເຮົາກໍເຊັກເນາະ ເຊັກປ່ຽນໂອລິງ ປ່ຽນຊຸດສ້ອມ ແລ້ວກໍໃສ່ນ້ຳມັນແລັກ ນ້ຳມັນວາວໃຫ້ເນາະ. ໂຕນີ້ລູກຄ້າເປັນຖັງຄາບອນດຳດ້ານເນາະ ແຕ່ເພິ່ນໃສ່ໂຕຄວບຖັງເນາະ ຫຼືວ່າທໍ່ຫົດເນາະ ທໍ່ຫົດ. ໂຕນີ້ລູກຄ້າຈະຕິດເປັນລາຍຄາບອນນະ ເຫັນບໍ່? ຕິດມັນຈະຕ່າງກັບໂຕຂອງແທ້ເນາະ. ໂຕນີ້ເປັນລາຍຂອງແທ້ ໂຕນີ້ແມ່ນລາຍຕິດເນາະ. ນີ້ເບິ່ງຈະຕ່າງກັນເນາະ. ສ່ວນເສີມ ລູກຄ້າຈະເສີມເປັນ 24 ແຫວນຄືກັນເນາະ ແລັກຈະປ່ຽນແປດແຫວນເປັນ 24 ແຫວນຄືກັນ. ໂຕນີ້ເປັນຂອງທັອບເອໄຊງ່ອນເນາະ. ກ້ອງຈະເປັນກ້ອງ BSA ເນາະ ຍີ່ຫໍ້ BSA. ມີຈ້ຳເມັດເຄິ່ງກາງເນາະ ປັບນອກໄດ້ ສາມາດປັບຫຼາຂ້າງໆ. ໄລຍະຊູມແມ່ນ 4-14 ເນາະ ກ້ອງ BSA ໄລຍະຊູມແມ່ນ 4-14. ໂຕນີ້ໜ້າເລນແມ່ນ 44 ເນາະ ໜ້າເລນແມ່ນ 44. ໂຕນີ້ຈະມີຝາກະດົກເນາະ ຝາກະດົກແບບນີ້ເລີຍ. ສະເພາະທັອບເອຂອງລູກຄ້າເນາະ. ສ່ວນໂຕນີ້ເປັນລູກຄ້າທາງຫົງສາເນາະ ໄຊຍະບູລີ. ຈັດຊຸດແທັກຕິຄໍເນາະ ໃສ່ຊຸດແທັກຕິຄໍ ຫຼືວ່າບາງຄົນເອີ້ນຕັກຕິໂກເນາະ ຕັກຕິໂກ. ໂຕນີ້ແທັກຕິຄໍເພິ່ນເສີມຮ່ອງລົມເນາະ ເພິ່ນວ່າຕາມທີ່ເຮົາໃຊ້ງານເນາະ. ສ່ວນຮ່ອງລົມເດີມຈາກໂຮງງານທີ່ແທັກຕິຄໍໃສ່ເນາະ ມັນຈະເປັນຮ່ອງລົມນ້ອຍເນາະ. ເພິ່ນຈະເສີມຮ່ອງລົມໃຫ້ມັນໃຫຍ່ຂຶ້ນເນາະ ເສີມຮ່ອງລົມໃຫ້ມັນໃຫຍ່ຂຶ້ນ ແລ້ວເຮົາຈະຕັ້ງແລັກຫຼຸດລົງເນາະ. ປົກກະຕິເຮົາຕັ້ງ 12 ເນາະ ເຮົາກໍຫຼຸດມາຕັ້ງທີ່ 11 MPA ເນາະ ຫຼືວ່າ 1500 ເນາະ. ແຕ່ລົມມັນຈະຫຼາຍເນາະ ເພາະວ່າຫ້ອງລົມມັນໃຫຍ່ເນາະ ຫ້ອງລົມໃຫຍ່ຂຶ້ນ ແລັກຈະເປັນແລັກ 12 ແຫວນເນາະ ເສີມຫ້ອງລົມທຳມະດາ. ສ່ວນຖັງຈະເປັນຖັງອາລູເນາະ ໂຕນີ້ຖັງອາລູກົ້ນມອນ ຖັງອາລູກົ້ນມອນ ຂະໜາດແມ່ນ 0.42 ເນາະ ຖັງອາລູກົ້ນມອນ 0.42. ສ່ວນກ້ອງຈະມາກັບຍີ່ຫໍ້ຂອງລູເກີເນາະ ຍີ່ຫໍ້ຂອງລູເກີ. ໂຕນີ້ກໍເປັນໂຕສຸດທ້າຍຄືກັນເນາະ ລູກຄ້າເພິ່ນເອົາໄປຮຽບຮ້ອຍ. ກິບມືຈະເປັນກິບມືແຕ່ງຂອງ ໂຕນີ້ຈະເປັນຢາງລຸ້ນດີເນາະ ເກຣດດີເລີຍ ແຂງທົນທານເນາະ ແຂງແລ້ວກໍທົນທານ. ສ່ວນລັອກໄກແມ່ນກົດເຂົ້າເນາະ ລັອກໄກຈະເປັນສີແດງເນາະ ໄກສີດຳ. ສ່ວນທ້າຍຈະເປັນທ້າຍງານ CNC ເນາະ ເປັນສີມ່ວງເນາະ ງານ CNC. ໂຕນີ້ແມ່ນໄດ້ທ້າຍມາຈາກນອກເນາະ ໄດ້ມາຫ້າອັນ ເຫຼືອປະມານສອງອັນເນາະ ລູກຄ້າທີ່ເຫຼືອເພິ່ນເອົາໄປຮຽບຮ້ອຍນະ. ໂຕນີ້ແມ່ນສາມາດປັບສັ້ນຍາວໄດ້ເນາະ ຄໍຂອງແຕ່ລະຄົນບໍ່ສ່ຳກັນເນາະ ສາມາດປັບໄດ້. ສ່ວນຍີ່ຫໍ້ກ້ອງລູເກີຈະເປັນ 3-12 ເນາະ ໄລຍະຊູມແມ່ນຢູ່ຂ້າງໜ້າເນາະ ປັບຫຼາແມ່ນຂ້າງໜ້າ ໄລຍະຊູມແມ່ນ 3-12. ເສັ້ນເລັງຈະເປັນເສັ້ນເລັງໄມ້ກາກະບາດເນາະ ກາກະບາດແບບນີ້. ເຮົາຣີວິວຄ່າວໆ ມື້ນີ້ກໍຊິມີປະມານນີ້ເນາະ. ລູກຄ້າຜູ້ໃດສົນໃຈເຄື່ອງສະເປັກໃດ ເຮົາກໍສາມາດປະກອບໃຫ້ໄດ້ເນາະ. ແຕ່ຊ່ວງນີ້ເຄື່ອງເຂົ້າຍາກເນາະ ເຄື່ອງເຂົ້າຍາກ ຍັງເຫຼືອພວກ M4 K2 ຢ່າງລະໜ້ອຍເນາະ ຢ່າງລະອັນສອງອັນເນາະ. ລູກຄ້າຜູ້ໃດສົນໃຈກໍຮີບສັ່ງຈອງເນາະ ສັ່ງຈອງ ເບີເຮົາແມ່ນ 9846415 ເນາະ.